10 ຂໍ້ຄິດສຳລັບຜູ້ຈະເປັນຫົວໜ້າ. 1. ນຳໂດຍຕົວຢ່າງ, ສິ່ງທີ່ເຮັດຈະມີຄ່າຫຼາຍກວ່າສິ່ງທີ່ເວົ້າ. 2. ເປີດໃຈຟັງ, ຟັງຄວາມຄິດເຫັນ ແລະ ຂໍ້ສະເໜີຂອງລູກນ້ອງ. 3. ຊື່ສັດ ແລະ ໂປ່ງໃສ, ຢ່າມີສອງມາດຕະຖານ. 4. ໃຫ້ຄວາມເຄົາລົບ, ບໍ່ວ່າຕຳແໜ່ງ ຫຼື ໜ້າທີ່ຈະນ້ອຍ ຫຼື ໃຫຍ່. 5. ແບ່ງປັນເຄຣດິດ, ຄວາມສຳເລັດຄວນເປັນຂອງທີມ. 6. ຮັບຜິດຊອບເມື່ອມີຂໍ້ຜິດພາດ, ຢ່າໂຍນຄວາມຜິດໃຫ້ລູກນ້ອງ. 7. ພັດທະນາທີມງານ, ສົ່ງເສີມໃຫ້ທຸກຄົນເຕີບໂຕ. 8. ສື່ສານຊັດເຈນ, ຄຳສັ່ງ ແລະ ວິໄສທັດຕ້ອງແນ່ນອນ. 9. ຈັດການຄວາມຂັດແຍ່ງໃຫ້ເປັນທາງບວກ, ບໍ່ໃຫ້ຄວາມຂັດແຍ່ງກາຍເປັນບັນຫາໃຫຍ່. 10. ຄິດເຖິງອະນາຄົດ, ນຳພາທີມໃຫ້ກ້າວໄປຂ້າງໜ້າ, ບໍ່ແມ່ນແຕ່ຮັບມືບັນຫາປະຈຳວັນ.